ທ່ານ ສຸກັນ ມະຫາລາດ ເຈົ້າຄອງນະຄອນຫຼວງວຽງຈັນ ໄດ້ເດີນທາງໄປຢ້ຽມຢາມ ແລະ ເຮັດວຽກຢູ່ນະຄອນໂຮຈິມິນ ສາທາລະນະລັດສັງຄົມນິຍົມຫວຽດນາມ ຕາມຄຳເຊີນຂອງສະຫາຍ ເລ ແທງ ຮາຍ ກຳມະການກົມການເມືອງສູນກາງພັກ, ເລຂາຄະນະພັກນະຄອນໂຮຈິມິນ, ສະຫາຍ ເລ ຮວງກວນ ປະທານຄະນະກຳມະການປະຊາຊົນນະຄອນໂຮຈິມິນ ໃນວັນທີ 3 ທັນວາທີ່ຜ່ານມາ ເພື່ອຜັນຂະຫຍາຍການຮ່ວມມືຮອບດ້ານຂອງສອງນະຄອນ ກໍຄືນະຄອນຫຼວງວຽງຈັນ ແລະ ນະຄອນໂຮຈິມິນ ໃຫ້ມີຄວາມແໜ້ນແຟ້ນເລິກເຊິ່ງຍິ່ງກວ່າເກົ່າ, ທັງເຮັດໃຫ້ການພົວພັນຮ່ວມມືຊ່ວຍເຫຼືອຂອງສອງປະເທດ ມີການຂະຫຍາຍຕົວກ້າວຂຶ້ນເລື້ອຍໆ. ພິທີສົ່ງຄະນະຄັ້ງນີ້ໄດ້ຈັດຂຶ້ນຢູ່ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ ໂດຍມີທ່ານ ສົມວັນດີ ນາຖາວົງ ຮອງເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ການເດີນທາງໄປຢ້ຽມຢາມເຮັດວຽກໃນຄັ້ງນີ້ ແມ່ນເພື່ອເຂົ້າຮ່ວມພິທີປະດັບຫຼຽນຕ່າງໆ ໃຫ້ແກ່ການນຳ ແລະ ຊ່ຽວຊານນະຄອນໂຮຈິມິນ, ລວມທັງໄປຢ້ຽມຢາມສະຖານທີ່ສຳຄັນຕ່າງໆ, ເຊິ່ງຈະເດີນທາງກັບໃນວັນທີ 6 ທັນວານີ້.